ພີ່ນ້ອງເອີຍ ນ້ອງລຳເພິ່ນຫາຍຖ່ານເດີມື້ນີ້ ພີ່ນ້ອງເອີຍເນາະ. ພິສູດໂພດ ພິສູດ. ໂດຍ ມັນກໍຕ້ອງບ່າວ ມັນພິສູດບໍ່? ໂດຍ ມັນຕ້ອງກອງໃຫຍ່ ແມ່ນ ບໍ່ແມ່ນຂ້າງມັນເລີຍ. ໄໝ້ຢູ່ທາງກາງ ຂ້າງຫັ້ນບໍ່ໄໝ້ບ່າວ. ຫຼັກໆກໍໄໝ້ຢູ່ ແຕ່ວ່າມັນບໍ່ມີຊ່ອງອາກາດເຂົ້າໄປຈັກ. ໂດຍ ຢ່າແຫຼະ ໄດ້ເຮັດຕາໃໝ່ເລີຍນາງ. ໄດ້ອີກດອກທ່ານ. ພິສູດບໍ່? ໂດຍ ພິສູດ ຮອບນີ້ພິສູດແລ້ວ ແກ້ມືໃໝ່. ຮະ? ແກ້ມືໃໝ່ເນາະ ແກ້ມືໃໝ່ບັດນີ້. ແຕ່ເກົ່າບໍ່ໄດ້ພິສູດນະ. ເຮັດ ເອົາແຫຼະ ມັນເປັນຫຍັງຈ້ະ? ໂອ້ ກິນແລ້ວກໍເຈັບທ້ອງບັດນີ້ ທ່ຽວເຂົ້າຫ້ອງນ້ຳໄປທາງໄປບ້ານເອື້ອຍ ໂອ້ຍ ຍັງເຈັບຢູ່ ຍັງເຈັບຢູ່ເລີຍນີ້. ບໍ່ໄດ້ກິນເຂົ້າເບິດມື້ຊ້ຳ. ມີຢາກິນຢູ່ບໍ່? ບໍ່ໄດ້ບ່າວ. ຕ້ອງກິນຢາເດ້ເນາະ. ໂອ້ໂອ້ຢູ່ ນີ້ແຫຼະ ນີ້ ໂອ້ຍ ໂອ້ ຢາ ຢານັ້ນ ຢາດີທ້ອງ. ກິນມື້ເທື່ອລະເມັດບໍ່? ກະກິນເທື່ອສອງກໍໄດ້ ແຕ່ວ່າ ແຕ່ມັນຍັງບໍ່ຫຼາຍເມັດ ພີ່ນ້ອງເອີຍເນາະ. ເພາະວ່າທາງບໍ່ແສງກໍກິນຢູ່ຄືກັນຫັ້ນນະ. ມັນ ພີ່ນ້ອງເອີຍ ນ້ອງລຳເພິ່ນຫາຍຖ່ານເດີມື້ນີ້ ພີ່ນ້ອງເອີຍເນາະ. ບໍ່ໄດ້ໄປຫາເອື້ອຍບໍ່ມື້ນີ້? ກຳລັງຫາຍຖ່ານ ຄວັນໄຟຄວັນກຸ້ມໆຢູ່ເນາະ. ໂທ້ ລົດຖີບຈັກກະຍານເພິ່ນກໍຢູ່ຄຽງຂ້າງເນາະ. ເຮົາມື້ນີ້ເດີນທາງກັບມາຫານ້ອງດຳອີກແລ້ວ ພີ່ນ້ອງເອີຍ. ດຽວເຮົາຊິລົງໄປໂອ້ລົມກັບເພິ່ນກ່ອນເນາະ. ກຳລັງມາຮອດ ບໍ່ແສງກໍໄດ້. ໂທ້ ອ້າວ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ຕາແດງ ພີ່ນ້ອງເອີຍ. ມື້ຄືນນີ້ບໍ່ໄດ້ນອນເບິດຄືນເນາະ. ອໍ ໂທ້ ພໍດີໄປເປັນເຂີຍ ພີ່ນ້ອງເອີຍເນາະ, ໄປເປັນເຂີຍງານແຕ່ງສາວສີເນາະ, ສາວສີໂພໄຊ ພີ່ນ້ອງເອີຍ. ກໍໄປຊ່ອຍວຽກຊ່ອຍງານ ຫຼືວ່າໄປເປັນເຂີຍ ຊ່ອຍຊີ້ນຊ່ອຍໄຂນຳໝູ່ນັ້ນແຫຼະ ພີ່ນ້ອງເອີຍເນາະ. ກໍຖືວ່າຈົນໄປຕັ້ງແຕ່ 2 ໂມງເຄິ່ງ ວ່າຊັ້ນໄປເນາະ ຈົນແຈ້ງ ພີ່ນ້ອງເອີຍ, ຈົນຮອດ 12 ໂມງເນາະ ຈຶ່ງໄດ້ກັບເນາະ ຈຶ່ງໄດ້ມາ. ມາແລ້ວກໍພໍດີມາພັກຜ່ອນເນາະ, ພັກຜ່ອນ ນອນພັກຜ່ອນຄາວໜຶ່ງ ແລ້ວກໍພໍດີອອກມາວຽກມື້ນີ້ກໍໄດ້ເນາະ. ອອກມາວຽກ ມາຫານ້ອງດຳນີ້ແຫຼະມື້ນີ້ກໍ ພີ່ນ້ອງເອີຍ, ບໍ່ມີຫຍັງດອກ ມາຫຼິ້ນນຳເພິ່ນກ່ອນເນາະ. ໄປມາຫາເພິ່ນກ່ອນ. ມື້ກ່ອນນັ້ນກະເພິ່ນກໍບໍ່ໄດ້ຢູ່ ພີ່ນ້ອງເອີຍ. ຈັກເພິ່ນໄປທາງໃດແຫຼະຊ່ວງນີ້. ມື້ນັ້ນນະເພິ່ນໄປ ມື້ກ່ອນນະ ບ່າວແສນເຫັນເພິ່ນໄປອັນນ່າ ໄປບ້ານໜອງພຸງນີ້ແຫຼະເນາະ, ໄປງານບຸນຄືກັນແຫຼະ. ຊ່ວງນີ້ເພິ່ນກໍມີງານບຸນງານດອງຫຼາຍເນາະ. ໄປ ດຽວເຮົາເຂົ້າໄປຫາທາງນ້ອງດຳເພິ່ນກ່ອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເປີດພາບມາອີກ ບັດນີ້ກໍຢູ່ໝ່ອງພັກໝ່ອງເຊົານ້ອງດຳເນາະ. ສະບາຍດີເດີນ້ອງດຳ. ບໍ່ໄດ້ພໍ້ນ້ອງເພິ່ນສອງມື້ ພີ່ນ້ອງເອີຍເນາະ. ເດີ ແປັບໜຶ່ງເດີ ຕັ້ງກ້ອງກ່ອນ. ງ່ວງນອນ ບ່າວກໍໄດ້. ໂອ້ຍ ນ້ອງຫາກະຕື່ນແລ້ວ. ເຈົ້ານະ? ນ້ອງຕື່ນອີ່ມແລ້ວ. ເອົາເລີຍ ຄືນອນຕື່ນຄ່ຳແທ້. ໄມ້ບໍ່ບ່າວ? ນີ້ໄມ້ວ່າ. ໂອ້ຍ ມັນຢາກມາຊາກັນເລີຍ ບໍ່ຊິແມ່ໃໝ່ເລີຍບັດນີ້. ມັນເປັນຈັ່ງໃດ? ມ້າງຖິ້ມໄປ ມ້າງຖິ້ມ. ມັນເປັນຫຍັງເນາະ? ມັນອືດ ເຮົາບໍ່ໄດ້ປ້ອນມັນເດ້ ມັນກໍເລີຍບໍ່ໄໝ້. ມັນໄໝ້ໄດ້ຍັງບ່າວເອີຍ? ຖ່ານບໍ່ໄໝ້ບໍ່? ເຮີງນີ້ນະ. ເຕົາ ອັນທີ່ວ່າເຈົ້າກອງຕະກີ້ຫັ້ນບໍ່? ໂດຍ ມັນພິສູດໂພດ. ພິສູດ. ໂດຍ ມັນກໍຕ້ອງບ່າວ ມັນພິສູດບໍ່? ໂດຍ ມັນຕ້ອງກອງໃຫຍ່ ໆ. ແມ່ນ ບໍ່ແມ່ນຂ້າງມັນເລີຍ. ໄໝ້ຢູ່ທາງກາງ ຂ້າງຫັ້ນນະບໍ່ໄໝ້ບ່າວ. ຫຼັກໆກໍໄໝ້ຢູ່ ແຕ່ວ່າມັນບໍ່ມີຊ່ອງອາກາດເຂົ້າໄປຈັກ. ໂດຍ ຢ່າແຫຼະ ໄດ້ເຮັດຕາໃໝ່ເລີຍນາງ. ໄດ້ອີກດອກທ່ານ. ພິສູດບໍ່? ໂດຍ ພິສູດ ຮອບນີ້ພິສູດແລ້ວ ແກ້ມືໃໝ່. ຫຍັງ? ແກ້ມືໃໝ່ເນາະ ແກ້ມືໃໝ່ບັດນີ້ ແຕ່ເກົ່າບໍ່ໄດ້ພິສູດນະ. ເຮັດ ເອົາແຫຼະ ມັນເປັນຫຍັງຈ້ະ? ໂອ້ ມັນເປັນນຳຫຍັງ ຢາກຄືພິສູດຮອບນີ້? ຈັກ ມັນກອງນ້ອຍໂພດ ມັນກອງນ້ອຍໂພດ ເຮັດກອງໃຫຍ່ແບບເຂົາເຈົ້າຫັ້ນແຫຼະເອີຍ ບໍ່ພິສູດບັດນີ້. ຕ້ອງເຮັດກອງໃຫຍ່ໆບໍ່? ໂດຍ ຮອບໜ້າຕ້ອງເອົາກອງໃຫຍ່ໆເນາະ. ໂດຍ ແມ່ນແລ້ວ. ຫາຍໄດ້ຈັກສອບແລ້ວ? ເຮີ້ຍ 40 ປາຍເດ້ ບໍ່ຮອດດອກ 100 ມັນບໍ່ພິສູດ ມັນພິສູດດຽວນີ້ຫະ ມັນພິສູດ. ໂດຍ ມັນພິສູດ. ໂອ້ຍ ກໍຕ້ອງມີອັນເສື້ອດູ ເພິ່ນໄດ້ລະ 300 ຕອນນັ້ນ. ແຕ່ພໍຍັງເປັນຂີ້ກຽດແລ້ວຊັ້ນນະ ໂອ້ ບໍ່ໄດ້ເປັນຫຍັງກໍດີວ່າ ຖາມບໍ່ພໍ ໄໝ້ກັບໝາກທີ່ບັນຫາ. ເອົາ ເຮົາຈູດໃຫ້ມັນໄໝ້ໄປເລື້ອຍບໍ່ຊະ? ໂດຍ ອັນນີ້ມັນຄ້າງ ມັນບໍ່ໄໝ້ ບໍ່ໄໝ້ຫຼາຍມື້ແລ້ວ. ເດ້ ຂອງລາວກໍບໍ່ໄໝ້ຄືກັນ. ມີຄືກັນບໍ່? ເປັນນຳໄມ້ຈັກນ້ອງບໍ່? ເປັນນຳໄມ້ ໄມ້ມັນຍັງເປັນ ຍັງບໍ່ທັນ ຕາຍ ໄມ້ມັນຍັງບໍ່ທັນໄດ້ແຫ້ງບໍ່ຈັກ. ໂດຍ ຄັນບໍ່ ຄືວ່າ ຂ້າງມັນນັ້ນນະ ໄໝ້ໄປເລີຍນະ ມີແຕ່ທາງກາງເຂົາໄໝ້ແລ້ວ. ກໍນີ້ມັນຊິໄໝ້ເບິດເລີຍແມ່ນບໍ່? ໂດຍ ໄໝ້ສະເໝີເລີຍ. ຈູດກໍຈູດສະເໝີກັນ. ອໍ ມັນຕ້ອງໃຫຍ່ຄືອັນກອງທີ່ເຮົາອັນເຂົາອັນ ໂດຍ ຢູ່ລິມທາງນີ້ເນາະ. ໂດຍ ເປັນຫຍັງ ແກ້ມືໃໝ່ເອົາ ແກ້ມືໃໝ່. ໄປທາງໃດມື້ນີ້? ກໍໄປຫາຫຼິ້ນນຳນ້ອງມີແດ່. ໄປຫຼິ້ນໃສ? ນຳນ້ອງຕ້ອງມີ. ເອົາ ໄປມາແລ້ວບໍ່? ໂອ້ ໄປເວັນ ໄປເວັນນີ້. ໂດຍ ໄປໃດ ອັນຊ່ວງມື້ໜຶ່ງນີ້ຄືວ່າໄປຫຼິ້ນບຸນ. ໄປຫຼິ້ນບຸນເບົາ ໄປຫຼິ້ນບຸນ ເບົາມາວານ ວານນີ້ ວານນີ້ ເບົາມາວານນີ້ ມາຢູ່ ມາ ແມ່ນແຫຼະ ມາຢູ່ວານນີ້ ແຕ່ວ່າບໍ່ພໍ້ເຈົ້າ. ກິນຊີ້ນ ໄປກິນຊີ້ນ. ໂອ້ຍ ບໍ່ໄຫວແລ້ວຊີ້ນເບົາ. ເປັນໃດ? ເຈັບຫົວນີ້ ເຈັບທ້ອງ ເຈັບທ້ອງ ເຈັບທ້ອງ. ມັນທຳ ເພາະທຳງານໜັກເດ້. ຮະ? ມັນທຳງານໜັກໂພດຫວາ? ແມ່ນ ບໍ່ໄດ້ ເຮົາກິນຜິດເລີຍ. ເຈັບທ້ອງບໍ່? ໂອ້ຍເນາະ ກິນຊີ້ນວ່າຊິໄປແຊບເນາະ ເຈັບທ້ອງຕິ. ໂອ້ຍ ອີກະວ່າ ທີ່ສຸດແລ້ວ. ເບົາກໍຍັງອັນທີ່ເຂົ້າແຕ່ຫ້ອງນ້ຳພີ່ນ້ອງເອີຍ. ມື້ໃດ ມື້ວານນີ້? ມັນເຈັບທ້ອງ ບໍ່ກິນເລີຍນະ ຊີ້ນງົວວ່າ. ມັນອາກາດ ມັນເປັນນຳອາກາດພີ່ນ້ອງເອີຍເນາະ. ແມ່ນ ທ້ອງ. ໄປກິນຊີ້ນຕິ? ໂດຍ ເພິ່ນເຮັດຫຍັງຢູ່ບ້ານນະ? ບ້ານນີ້ ເພິ່ນເຮັດຕາມຮີດຄອງເພິ່ນນັ້ນແຫຼະ. ເຮັດບຸນບໍ່? ບຸນຫຍັງເນາະ? ບຸນນ້ອງແອນເພິ່ນເອີ້ນ. ຮະ? ບຸນນ້ອງແອນ. ບຸນນ້ອງແອນ. ໂດຍ ບຸນນ້ອງແອນກໍມີຕິ? ອ້າວ ກໍຍັງເຄີຍໄດ້ຍິນແຫຼະຈ້ະ ບຸນນ້ອງແອນ. ກິນແລ້ວກໍເຈັບທ້ອງບາດນີ້ ທ່ຽວເຂົ້າຫ້ອງນ້ຳໄປຊັ້ນ ໄປບ້ານເອື້ອຍ ໂອ້ຍ ຍັງເຈັບຢູ່. ຍັງເຈັບຢູ່ເລີຍນີ້. ບໍ່ໄດ້ກິນເຂົ້າເບິດມື້ຊ້ຳ. ມີຢາກິນຢູ່ບໍ່? ບໍ່ໄດ້ເບົາ. ຕ້ອງກິນຢາເດ້ເນາະ. ໂອ້ໂອ້ຢູ່ ເບົາກໍເຈັບບໍ່ວານນີ້? ວານກິນຜິດ ກິນຊີ້ນຜິດເບົາເອີຍ. ໂອ້ຍ ຕາຍແລ້ວເບົາ ຢ່າແລ້ວ ບໍ່ກິນແລ້ວ ກີ້ປູປານ້ຳ. ເອົາແຕ່ເກົ່າໄດ້ຊະ. ຮະ? ແຕ່ເກົ່າ ກິນໄຂ່ເອົາ. ກິນປາ ແຕ່ເກົ່າບໍ່ໄດ້ເປັນຫຍັງບໍ່? ບໍ່ ບໍ່ເປັນຫຍັງ. ກິນຊີ້ນນີ້ນະ ວານນີ້ເຂົາຄຸມໃຫ້ກິນບໍ່ ໂອ້ຍ ມາໂລດກູ ຢ່າເດີວ່າ ຖ່າຍອອກມາບໍ່ໄດ້ໂດນ. ໄປກິນຢູ່ໃສ ຢູ່ໝ່ອງໃດ? ພຸ້ນ ມາພຸ້ນ ໄປກັບນ້າສາວນີ້ແຫຼະ. ໄປແນວໃດນະ? ຂີ່ຖີບໄປ. ຂີ່ຈັກກະຍານໄປເລີຍ? ໂດຍ ໄປຮອດເຊີຍ? ຮອດເຊີຍ. ປາໂທ້ ເກັ່ງອີ່ຫຼີຊະ. ມັນບໍ່ໄດ້ໄກບໍ່? ກໍບໍ່ໄດ້ໄກໄດ້ເບົາ 5 ໂລ. 5 ໂລ. 5 ກິໂລ. 5 ກິໂລ. ໂດຍ ຂີ່ລົດຖີບໄປເລີຍ ກໍຈະໄດ້ຈັກກະຍານ. ຂີ່ມ່ວນບໍ່? ໂດຍ ມີໃຜແດ່ເຂົ້າມາຫາເຈົ້າມື້ນີ້ນະ? ຫຼາຍຄົນຢູ່ເບົາ. ຫຼາຍຄົນ. ເພິ່ນຫານ້ອງບໍ່ເຫັນບໍ່ມື້ວານນີ້? ມີໃຜແດ່ກຳລັງເມືອ? ເຂົາເມືອອັນເທິງນີ້ເດ້ ເບົາລີມາ. ເບົາລີມາບໍ່? ໂດຍ ໂອ້ ນີ້ເພິ່ນມາ ໂດຍ ມາຫຼິ້ນນຳບໍ່? ໂດຍ ຍັງຊິເບົາຕຽງບໍ່ ຊິມາຮອບ ຄືເບົາຕຽງເພິ່ນມາຮອບເລິກ. ຈັກວ່າຊິມາຮອບເລິກອີກຈັກມື້ນີ້ກະເນາະ. ເພິ່ນໄປໃສເນາະ? ຈັ່ງວ່າ ວ່າເພິ່ນກໍໄປວຽກທາງເພິ່ນຢູ່ແຖວນີ້ແຫຼະ. ໂດຍ ກິນຊີ້ນກໍເຈັບແຂ້ວເບົາ. ໂອ້ ເນາະ ແນວມັນແຫຼະ ຊ່ວງນີ້ມັນມີແຕ່ບຸນ. ໂອ້ຍ ບຸນດອງ. ກິນແຕ່ເຂົ້າປຸ້ນໄດ້ຫຼາຍເບົາ ຊີ້ນນີ້ບໍ່ໄດ້ໄດ໋ບັດນີ້. ນອນຊົ່ວໂມງດຽວວ່າບ່າວມື້ຄືນນີ້. ເປັນຫຍັງໃດ? ເອົ້າ ຢູ່ຕໍ່ໜ້າເຮືອນກໍງານບຸນ. ວ້າຍ ບັດນີ້ 2 ໂມງກໍໄປເປັນເຂີຍເພິ່ນ. ໂອ້ຍ ເປັນເຂີຍປອມບໍ່ເບົາ? ຮະ? ເປັນເຂີຍປອມບໍ່? ຈະເຂີຍປອມເປັນຫຍັງ ເຂີຍໄປຊອຍຊີ້ນນີ້ແຫຼ້ວ. ເຫັນວ່າເປັນເຂີຍປອມ ບໍ່ແລ້ວ ເຂີຍຊອຍຊີ້ນ. ຫ້ວຍ ເປັນເຂີຍປອມຄັກເດ້ແມ່ບ່າວ. ລອງເປັນເບິ່ງແມ່ບ່າວ. ບໍ່ ຈະໄປຂາຍກັນໄດ້ ບໍ່ໄດ້ນອນເບິດຄືນ. ເປັນຈັ່ງໃດບ່າວ? ເອົາ ເຮັດຫຍັງກໍບ່າວ? ໄປຍໍເຂົ້າຍໍນ້ຳໃສ່ເພິ່ນແຫຼະ. ບໍ່ ພີ່ນ້ອງກັນບໍ່ບ່າວ? ກໍເປັນພີ່ນ້ອງກັນແດ່ ແລ້ວກໍກັບອັນເປັນເຂີຍໄປນຳແດ່. ເປັນເຂີຍນຳແດ່. ໂທ້ວ່າ ບ່າວ ເປັນເຂີຍປອມໄປເຍົາະບ່າວ ເປັນໝາກພາຂວັນ. ບໍ່ແມ່ນແບບນັ້ນ ບໍ່ແມ່ນເຂີຍແບບນັ້ນດອກ. ໂດຍ. ຢ່າວ່າຍັງຊຶມພີ່ນ້ອງເນາະ ກໍ ເປັນພຽງໄດ້ກິນພຽງຊຶມ. ບໍ່ໄດ້ກິນຫຍັງເລີຍ ມັນບໍ່ໄດ້ນອນນີ້ແຫຼະ. ວ່າບ່າວເຮັດຫຍັງກໍບໍ່ໄດ້ນອນ ເບິດຄືນແລ້ວເນາະບ່າວ. ເບິດຄືນແລ້ວເນາະ. ຂາງົວບໍ່ບ່າວ? ໂອ້ຍ ບໍ່ໄຫວແລ້ວບ່າວເອີຍ ເຈັບຊີ້. ສອງໂຕ ສາມໂຕ. ສາມໂຕບໍ່ບ່າວ? ໂອ້ ບໍ່ໄຫວແລ້ວ ຖ້າສາມໂຕ. ເອົາ ກໍຍັງບໍ່ພໍຢູ່. ຍັງບໍ່ພໍຢູ່. ເຮັດຈັ່ງໃດອີກ? ເອົາ ມັນບໍ່ພໍກິນນີ້ແຫຼະ. ຂາມາ ຂາມາບ່າວເອີຍ. ໂອ້ຍ ວ່າມັນບໍ່ພໍເດ້ ມັນໂຕນ້ອຍ. ຊິຫຼາຍເນາະ ແຂກເນາະບ່າວມື້ນີ້. ຈັກຊິຫຼາຍເນາະ. ມີຫຍັງກິນມື້ນີ້? ຈັກຊິແລ ກິນໄຂ່ເປັນນີ້ແຫຼະ ກັບໝີ່ນີ້ແຫຼະ. ໂອ້ຍ ມັນຜິດກະເພາະບ່າວເອີຍ. ໄຂ່ແລ້ວມັນຈັ່ງບໍ່ເປັນຫຍັງ. ໄປກິນບໍ່ ເກືອບຕາຍ. ນ້ອງກັບຜູ້ບ່າວເອີຍ ວ່າໄປຜິດ. ຜິດບໍ່? ໂດຍ. ບ່າວໄດ້ພາທອງມີຢູ່. ວ່າຊິໄປເຂົ້າຫາເພິ່ນຢູ່. ອັນນັ້ນໄດ໋ ບ່າວຄິງເພິ່ນມາກວນໄດ໋ ມື້ເຊົ້ານີ້ມາກວນນ້ອງ ນ້ອງໄຫ້ວ່າເພິ່ນ. ເພິ່ນໄປພໍ້ເຈົ້າຢູ່ໃສ? ອ້າວ ເມືອແຕ່ນ້ອງມີ ໄປຕາມທີມງານນະ ເບົານີ້ກໍເບົາແອນບໍ່ ເບົາແອນ ເບົາແອນ ຂ້ອຍເລີຍຮ້າຍເພິ່ນ ຢ່າມາຖ່າຍຂ້ອຍໄດ້ ຢ່າໄປເອົາໄປທຽບກັບເບົາແອນ ທຽບກັບເບົາຊິງໄດ້ ຂ້ອຍຮ້າຍເພິ່ນ ຂ້ອຍບໍ່ມັກໄດ້ວ່າ. ໃຜນະ? ເບົາວຽງ. ຢ່າໄດ້ວ່າ ເບົາແຊມໄວ້ ເຂົ້າມາພີ້ ມາລະລັບລະໂລຢູ່. ບໍ່ມາ ລາວມາແບບໃດ? ເບົາຊິງລາວມາແບບ ລາວມາຫຍັງ? ລາວມາ ລາວມາໃໝ່ໆ ເບິ່ງເຄື່ອງເບິ່ງຂອງບໍ່? ກະ ຄຳວ່າກະຢ້ານຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ຢ້ານຢູ່ເນາະ. ເຮົາກະບໍ່ຮູ້ວ່າລາວຊິຄິດແນວໃດຊີ້ນະ. ຫ້ວຍ ເຜີໆຢູ່ນຳ ຢ້ານລາວ ອັນນີ້ບໍ່ແມ່ນວ່າ ຄືຄົນມັນເຄີຍມີປະຫວັດແບບວ່າ ແບບວ່າເຄື່ອງຂອງທີ່ເຮົາຊື້ມາໃຫ້ລາວກໍຍັງເອົາໄປຂາຍຊີ້ນະ. ໂອ້ ແລ້ວບັດນີ້ນະ ເຮົາຢ້ານແຕ່ລາວມາໝາຍເບິ່ງເຄື່ອງນຳເຮືອນນຳຊານແຫຼະ. ໂດຍ. ຢ້ານລາວ ຄັນເວລາເຮົາບໍ່ຢູ່ບໍ່ເຊົາລະ ຢ້ານລາວຄິດບໍ່ດີຫັ້ນແຫຼະເນາະ. ໂດຍ. ກະຊິພະຍາຍາມບອກລາວຢູ່ຫັ້ນແຫຼະພີ່ນ້ອງເນາະ ວ່າບໍ່ຢາກໃຫ້ໄປວຸ່ນວາຍກັບເຄື່ອງຂອງໃນເຮືອນໃນຊານ ທີ່ວ່າເຮົາຊື້ໄປໃຫ້ເນາະ. ໂດຍ. ຢ້ານລາວເອົາໄປລັກໄປຂາຍນັ້ນນີ້ນະ ຢ້ານແບບນັ້ນແຫຼະ ບ່າວກໍໄດ້. ໂດຍ. ຈັ່ງວ່າເຫັນນ້ອງທອງມີເພິ່ນເປັນເງົາໆ ມື້ວານນີ້ເຫັນເພິ່ນຢູ່ວ່າ ເອົ້າ ເປັນຫຍັງເນາະ ວ່າຊັ້ນນະ. ແລ້ວບັດວ່າເຫັນ ກະເຮົາບໍ່ໄດ້ຕິດອກພີ່ນ້ອງເນາະ ວ່າລາວເຂົ້າມາແຫຼະ ມາຂໍກິນນ້ຳກິນໃນແຫຼະ ບໍ່ໃຫ້ກິນ ເພິ່ນເວົ້າຫຍັງແຫຼະ ກະໃຫ້ຢູ່ ກະໃຫ້ຢູ່ ແຕ່ວ່າບາງເທື່ອເຮົາກະບໍ່ໄດ້ຖ່າຍຄລິບຖ່າຍຫຍັງເດ້ ເຮົາກະໃຫ້ລາວໄປ ໃຫ້ໄປແບບວ່າບໍ່ໄດ້ຖ່າຍຄລິບຊີ້ນະ. ເພິ່ນເຫັນບ່າວຊິງບໍ່ວານນີ້ ແຫ່ງທີ່ເງົາ ຢ້ານນັ້ນແຫຼະ ຢ້ານລາວວ່າລາວກະເຫັນນອນບໍ່ຫຼັບວ່າ ເມື່ອຄືນລາວວ່າເຫັນລາວມາລະ ຢ້ານລາວມາລະ ລາວບໍ່ໄດ້ປາກໄດ້ເວົ້າຫຍັງຊີ້ນະ. ໂດຍ. ມາແຫຼະ ມາແຫຼະ ມາຢ້ານມາໝາຍເບິ່ງເຄື່ອງແຫຼະເນາະ ເຄື່ອງຂອງໃນເຮືອນມັນເຕັມຢູ່ບັດນີ້. ຫ້ວຍ ຫຼາຍ ລາຄາແພງບ່າວ. ເຮົາຢ້ານນະ ຢ້ານລາວເຮັດແບບວ່າມາລອຍເອົາ ເວລາຄົນບໍ່ຢູ່ ຢ້ານລະດຽວແຫຼະ ວ່າຊັ້ນນະ ພີ່ນ້ອງເອີຍ. ແມ່ນ. ບໍ່ແມ່ນວ່າຄິດບໍ່ດີບໍ່ຫຍັງກັບລາວດອກ ແຕ່ວ່າເຮົາມັນເຄີຍເປັນແລ້ວຊະ. ແມ່ນ ນ້ອງກໍຫຼາຍກວ່ານີ້ ມື້ເຊົ້ານີ້ຫງຸດຫງິດ. ນ້ອງກໍເບົາ ຫງຸດຫງິດ. ເຮົາກໍບໍ່ຮູ້ວ່ານຳມາແບບໃດແມ່ນບໍ່ລະ? ຈັກຊິວ່າ ນ້ອງກໍຫງຸດຫງິດເບົາ. ເຮົາກໍບໍ່ສະບາຍກະໂຕນຳແດ່ເນາະ. ມື້ນີ້ທ່ຽວເຂົ້າຫ້ອງນ້ຳ ບໍ່ໄດ້ກິນຮອດເຂົ້າເບົາ. ຫ້ວຍ ຜິດແນວຊີ້ນນີ້ແຫຼະເບົາ. ເມື່ອຍເດ້ເນາະ. ໂອ້ຍ ເມື່ອຍແລ້ວເບົາ. ຢາ ມີຢາໃຫ້ກິນບໍ່? ບໍ່ ບໍ່. ກິນບໍ່ຢາ? ກິນຢູ່ໄດ້ເບົາ. ຮະ? ກິນຢູ່. ຢາດີທ້ອງ. ໂດຍ ໂຈ້ ເຮົາກໍກິນຄືກັນ ມັນກໍ ມັນແບບວ່າມັນດີ ເຮົາກິນລົງໄປໃຫ້ມັນ ເຈັບບໍ່ຕອນນີ້ກະ? ຮະ? ເຈັບບໍ່ຕອນນີ້ກະ? ເອົາ ໂອ້ຍ ເຈັບຫັ້ນແຫຼະ. ກິນເຂົ້າແລ້ວມັນບິດເຂົ້າບັດນີ້ ອ້າວ. ອໍ. ເຈັບບາດນີ້. ເບິ່ງ ດຽວວ່າແຊນໄປເບິ່ງຢາມາກ່ອນ. ອ້າວ ພີ່ນ້ອງ ຕັດພາບມາອີກ ມື້ນີ້ມັນມີຄູ່ເນາະ. ນ້ອງອີ່ຫຍັງເກາະເຈົ້ານະ? ບອກແລ້ວແດ່. ຮະ? ບອກ. ຮະ? ນ້ອງຟ້າໃສ. ນ້ອງຟ້າໃສ. ຟ້າໃສ ເຈົ້າມາແຕ່ໃສ? ມາແຕ່ເຮືອນພຸ້ນ. ມາແຕ່ເຮືອນພຸ້ນ. ນີ້ນ້ອງດຳ. ນີ້ແຫຼະ. ນີ້ ໂອ້ຍ ໂອ້ ຢາ ຢານັ້ນ ຢາດີທ້ອງ. ກິນມື້ເທື່ອລະເມັດບໍ່? ກະກິນເທື່ອສອງກໍໄດ້ ແຕ່ວ່າ ແຕ່ມັນຍັງບໍ່ຫຼາຍເມັດພີ່ນ້ອງເອີຍເນາະ. ເພາະວ່າທາງບໍ່ແສນກໍກິນຢູ່ຄືກັນນັ້ນນະ. ມັນດີທ້ອງ. ກໍກິນ ໄຄກວ່າມັນບິດມັນຫຍັງ ກິ້ວທ້ອງຫັ້ນນະ. ຖ່າຍອອກ ມີແຕ່ຕໍ່ຊີ້ນເບົາ. ຮ້ອງເລີຍເອື້ອຍ ເຂົາວ່າເປັນຫຍັງ ເຂົາວ່າມາຖ່າຍ ຍັງມາເຈັບເບົາ ເຈັບເລີຍ. ເຈົ້າຢາກໃຫ້ເຮົາເຕັ້ນໃຫ້ເບິ່ງບໍ່? ຮະ? ໂອ້ຍ ເຈົ້າຢາກໃຫ້ເຮົາເຕັ້ນບໍ່? ເຕັ້ນຫຍັງ? ເຕັ້ນແບບໃດ? ຈະເຕັ້ນໃຫ້ເຈົ້າເບິ່ງ. ຈະເຕັ້ນແນວໃດ? ເຮົາເຕັ້ນໄດ້ທຸກຢ່າງ. ເຕັ້ນໄດ້ທຸກຢ່າງ. ໂອ້ ເກັ່ງແທ້. ໃຫ້ເອັຟຊີເບິ່ງບໍ່? ແລ້ວເຈົ້າຊິໃຫ້ເຮົາເຕັ້ນທ່າແນວໃດ? ເຕັ້ນແບບໃດຊະ? ເຕັ້ນແນວໃດ? ເຕັ້ນໄດ້ບໍ່? ມັນມີເພງກ່ອນລະວະ. ເຕັ້ນກ່ອນເດີ. ໂອ້ຍ ໂອ້ຍ ຢ່າ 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 ຢ່າ. ໂອ້ຍ ບາ ໂອ້ຍ ບາ. ບໍ່ເຕັ້ນກໍໄດ້ດອກ. ບໍ່ເຕັ້ນກໍໄດ້. ມັນຕ້ອງມີເພງກໍໄດ້ເນາະ ຈັ່ງເຕັ້ນ. ມື້ອື່ນກໍໄປໃສບໍ່? ມື້ອື່ນບໍ່? ນອນຢູ່. ຍັງວ່ານີ້ເດ້ ຍັງບໍ່ທັນຮູ້ວ່າກໍໄດ້. ບໍ່ຮູ້ວ່າຊິໄປທາງໃດເດີ. ພັກຜ່ອນກ່ອນ. ບ່າວເຜີຍບໍ່ໄດ້ມາບໍ່? ບ່າວບຸນເຜີຍ. ບ່າວບຸນເຜີຍບໍ່? ໂອ້ຍ ໂອ້ຍ ໂອ້ຍ. ບ່າວບຸນເຜີຍແລ້ວກໍໄປພັກຜ່ອນຄືກັນ ໄປນຳກັນແຫຼະມື້ຄືນນີ້ກະ. ບໍ່? ໄປນຳກັນນັ້ນແຫຼະ. ລາວກໍເມືອໄປນອນນາ. ໄປນອນນາ. ຜູ້ດຽວລາວບໍ່? ໄປກັບນັ້ນລາວຫັ້ນແຫຼະ ລູກເຕົ້າລາວຫັ້ນແຫຼະ ເມຍ. ລາວບໍ່ໄດ້ມານຳໄດ໋ມື້ນີ້ ພຸ້ນແຫຼະ ມື້ໃໝ່ພຸ້ນແຫຼະ. ໂດຍ ມື້ໃໝ່ລາວກໍຊິມານຳຢູ່. ໂດຍ. ວ່າບຸນເຜີຍພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດມື້ນັ້ນ ຫຍອກກັນຊື່ລະວ່າ? ແມ່ນ ແມ່ນແຫຼະ. ຫຍອກມ່ວນກັນຊື່ໆແຫຼະພີ່ນ້ອງເອີຍ. ຊື້ຊີ້ນມາລາບມື້ນັ້ນນະ ແຕ່ວ່າເຈົ້າບໍ່ຢູ່ມື້ນະ. ກິນນຳບໍ່ໄດ້ດອກ ເຈັບທ້ອງ. ໂອ້ ຕອນນັ້ນມັນກໍບໍ່ທັນໄດ້ກິນເນາະ ມັນກໍຈະຮູ້ວ່າເຈັບ. ບໍ່ ໄປກິນແລ້ວ ແລ້ວມາຫຼືບໍ່ ຕົວະ ເກືອບຕາຍ ບ່າວເອີຍ. ບ່າວຊື້ຊີ້ນໄປຢູ່ເຮືອນເອື້ອຍເຈົ້າຫັ້ນແຫຼະ. ມີຊີ້ນງົວບໍ່? ໂອ້ຍ ຍອມເລີຍ. ເພິ່ນເຮັດຫຍັງມື້ນີ້ນະ ເອື້ອຍເຈົ້ານະ? ຮະ? ເພິ່ນເຮັດຫຍັງມື້ນີ້? ຂ້າກໍບໍ່ໄດ້ແນວຜູ້ເຊຍຫຍ້າ. ເຊຍຫຍ້າບໍ່? ວ່າຊື້ມາໃນຜັກມາໃຫ້ເພິ່ນບັກຫຼາຍໆໃນມື້ວານນີ້. ບໍ່? ປູກວ່າ ຊຳໃດຊິປູກບາດນີ້. ໃຫ້ເພິ່ນປູກໄວ້ ບໍ່ໄດ້ກິນນັ້ນແຫຼະ. ຮະ? ເອົາດອກໄມ້ ມາໃຫ້ ເອົາດອກໄມ້ເວົ້າອີກບາດນີ້ ໃຫ້ຄັກ. ແມ່ເພິ່ນໄປໃສ ບໍ່ໄດ້ມາເຜົາຖ່ານບໍ່ມື້ນີ້? ໂອ້ຍ ແມ່ເພິ່ນກອງຟືນ. ກອງຟືນບໍ່? ໂອ້ຍເນາະ ມື້ນີ້ ໂອ້ ຕົ້ມຫຼືເປົ່າ? ໂອ້ຍ ທາງນີ້ກໍຊິລົ້ມແລ້ວພີ່ນ້ອງເອີຍ. ໄໝ້ອີກມື້ອື່ນເບິດບໍ່ເຕົາເຈົ້າ? ໂອ້ຍ ມື້ນີ້ແຫຼະຊິກວາດອອກ. ເພິ່ນພິສູດແລ້ວ. ຍັງບໍ່ຫຼາຍບໍ່? ໂດຍ ຍັງບໍ່ຫຼາຍເຕີບ. ພິສູດ ບາງເທື່ອເຮົາຮອງພື້ນມັນບໍ່ສູງຈັກນ້ອງດຳ. ແມ່ນໆໆ ມັນກໍເລີຍແບບວ່າ ໄຟມັນບໍ່ ໂດຍ ມັນບໍ່ໂລ່ງຊີ້ນະ. ມັນບໍ່ໂລ່ງເລີຍ. ເຮົາຕ້ອງຮອງສູງປານໃດ? ສູງເຕີບ. ອັນນີ້ເນາະ ມັນນ້ອຍໂພດ ຄາງມັນ. ພີ່ນ້ອງເອີຍ ມາເບິ່ງ ລີບຟ້ອງຮ້ອງ. ເບິ່ງສີໜ້ານ້ອງດຳມື້ນີ້ກໍຄືຊິເມື່ອຍແຮງຢູ່ ເບິ່ງນີ້ ອົດເວົ້ານຳຊື່ບໍ່ຈັກກັນນີ້. ມັນຍັງຈຸກ ບໍ່? ພໍ່ໂຕຮ້ອງ. ໄປຊະ ດຽວບໍ່ລົບກວນເຈົ້າແລ້ວຊະ ຈະວ່າເຈົ້າ ໂດຍ ນີ້ແຫຼະ ບໍ່ສະບາຍທ້ອງພີ່ນ້ອງ ແລ້ວມັນກະຄຸຍກັນມັນກະຍາກແຫຼະ ເພາະວ່າມັນສຽບທ້ອງ ວິດທ້ອງເນາະ. ບ່າວກໍຍັງເຈັບ. ໂອ້ໂຫ ບໍ່ວ່າຫຍັງວ່າມັນ ເຊົາແລ້ວ ມັນບໍ່ໄດ້ກິ້ວໄດ້ຫຍັງປານໃດຫັ້ນນະ. ໂອ້ ກິນເຂົ້າແລ້ວບໍ່ດື້ ກິນແຕ່ຢານະ ລູກສອງເມັດໂລດ. ສອງເມັດໂລດ ບໍ່ເປັນຫຍັງດອກ. ຈົນໄຫ້ ເອົາເອີຍ ກິນເຂົ້າທໍລະມານແຕ່ລະມື້. ກິນຢາ ກິນສອງເມັດໂລດກໍໄດ້ ບໍ່ເປັນຫຍັງດອກ. ຈົນທໍລະມານ ກິນເຂົ້າອົດເອົາ. ກິນສອງເມັດມັນກໍລົງນະ ມັນກໍບໍ່ໄດ້ເປັນ ມັນກໍ ໂອ້ ໂອ້ ຢູ່ບ່າວເອີຍ. ນອນຫຼັບເຈັບທ້ອງ ຄັນບໍ່ເຊົາກໍໄປຫາໝໍເດີ ຄັນບໍ່ເຊົາເດີ. ໂດຍ. ບໍ່ເຊົາກໍໄປຫາໝໍ. ບ່າວເອີຍ ກິນຜິດແລ້ວບ່າວເອີຍ. ຮະ? ກິນຜິດແລ້ວ. ຜິດຫຍັງ? ຜິດ ຜິດງົວ. ເອົາເງິນໄວ້ຊື້ນ້ຳຊື້ຢາກໍໄດ້ ເອົາ. ໂອ້ຍ ບໍ່ເປັນໄລ ບໍ່ໄດ້ຊື້ຫຍັງມາ. ໂດຍ ບໍ່ໄດ້ໄປນະ ບໍ່ໄປຫາທອງມີ ໄປນະ. ໄປຢູ່ ໄປຢູ່. ບອກເລີຍໄດ້ ບໍ່ຊິງ ຢາກໃຫ້ ທີ່ເພິ່ນວ່າລົບເກີນໝູ່ເຂົານີ້ ນ້ອງກໍຈິ້ວທ້ອງແດ່ ນ້ອງກໍບໍ່ສະບາຍແດ່. ທ້ອງນີ້ແລ້ວນ້ອງກໍຮ້າຍຊຸເພິ່ນ. ດຽວຍັງສໍ້ໄດ້ນ້ອງວ່າ ດຽວຊິບອກເພິ່ນດອກ. ໂດຍ ດຽວວ່າຊັ້ນຊິບອກເພິ່ນດອກ. ບອກຢ່າມາຕາມມາໄດ້ບໍ່? ບອກກໍຄືວ່າຫັ້ນແຫຼະ ກໍເຄີຍບອກຢູ່ນະ ແຕ່ວ່າລາວກໍ ຈັກລາວຊິຟັງບໍ່ ຫຼືບໍ່ ໄດ້ບໍ່ນີ້. ເວລານ້ອງບໍ່ທື່ນນີ້ ໂອ້ຍ ຈະໄປຈັກຢາດເດີ ນ້ອງຈັບໄປກວດມື້ເຊົ້ານີ້ໂອ້ ບໍ່ກວດໄດ້ນ້ອງວ່າ. ເວລາບໍ່ມ່ວນກະໂຕເນາະ. ໂດຍ ເວລາບໍ່ມ່ວນກະໂຕນີ້ ນ້ອງວ່າຈັກກໍໄປກ່ອນ ນ້ອງຄືນນະ ແມ່ວ່າຢ່າມາ ກິນຢາມາຊິສຽບໃສ່ນ້ອງນີ້ ໂອ້ຍ ຢ່າເດີ ມາທຽບໃສ່ນ້ອງ. ມື້ນີ້ເພິ່ນກໍມາ ມື້ນີ້ບໍ່? ມື້ນີ້ເພິ່ນກໍມາບໍ່? ມາໄດ້. ເພິ່ນມານຳບ່າວແອນ ເພິ່ນແລຕາມມາ ເພິ່ນຈຳທ່າໄດ້ ເພິ່ນວ່າ ມາເບິ່ງສວນອ້ອຍເບິ່ງຫາພຽງ. ບາດທາງນ້ອງທອງມີເພິ່ນກໍຢ້ານບັດນີ້ເນາະ. ກໍຢ້ານດອກ ຄັນວ່າເຮົາວ່າຢ່າມາ ບໍ່ໄປບໍ່ມັນເລີຍ. ອັນນັ້ນມາບໍ່ເປັນຫຍັງກໍໄດ້ຢູ່ ແຕ່ວ່າຄືອັນເລື່ອງອັນກິນນ້ຳກິນໃນນະ ກໍບໍ່ໄດ້ວ່າດອກພີ່ນ້ອງເນາະ ຂໍນ້ຳຂໍໃນກິນນະ ແຕ່ວ່າ ບ່າວເອີຍ ເພິ່ນເບິດນ້ຳກິນແລ້ວ ທອງມີ ຕາທອງມີ. ໃຜ? ຍາທອງມີນະ. ເພິ່ນຢາກຊື້ນ້ຳ ຊື້ນ້ຳໄປໃຫ້ເພິ່ນເດີ. ເພິ່ນວ່າເພິ່ນຢູ່ໃກ້ ເພິ່ນວ່າ. ເພິ່ນເບິດນ້ຳກິນບໍ່? ໂດຍ. ເອົາ ບັດທາງນ້ອງອັນສີດາເດ້ຊະ ລາວເມືອ ບໍ່ໄດ້ເອົາເມືອບໍ່? ໂອ້ຍ ລົດເພິ່ນເພແລ້ວ. ເພິ່ນບໍ່ຈັກເມືອນຳໃຜ ເມືອນຳສ່ຽວເພິ່ນແຫຼະ ສ່ຽວເພິ່ນມາສົ່ງ. ບໍ່? ໂດຍ. ເອົາຊະພີ່ນ້ອງເອີຍ. ເຮົາບອກຢ່າມາລົບກວນ ຜູ້ເຊົ້ານີ້ນ້ອງຢາກຮ້າຍເດ້ບ່າວ. ໂອ້ຍ ມັນບໍ່ສະບາຍແດ່ເນາະ. ບໍ່ຕິແຫຼະ ມັນກະເຮົາເຈັບບໍ່ສະບາຍກະໂຕ ມັນກະ ໂດຍ ດຽວຈັ່ງ ດຽວຈັກຊິວ່າແນວໃດເນາະ. ດຽວວ່າຊິບອກເພິ່ນດອກ. ໂດຍ ບ່າວແອນຄືກັນ ບອກວ່າຢ່າເອົາໄປເກັບຄູ່ຈະກັນເຮົາວ່າ ຜີບ້າກໍບໍ່ຜີບ້າ ນ້ອງມັນເປັນຄົນຜີບ້າ ເວົ້າແນວນັ້ນແນວນີ້ໂຢ ລາວຄອນທາງນີ້ໂຢ ເພິ່ນວ່າໃຈເຢັນ ຕົງນີ້ກໍວ່າ. ມື້ໃດຍັງມື້ນີ້ ໄປໃສມື້ນີ້? ກັບຢູ່ນີ້ແຫຼະ ຫາຖ່ານແລ້ວກໍໄປ ຫາຖ່ານບໍ່? ໂດຍ. ເຄິ່ງຮ້ອຍແລ້ວບໍ່ຖ່ານນະ? ຍັງແລ້ວ ເຮັດພິສູດຍັງວັນນະວ່າ ເຮັດພິສູດບໍ່ເຄິ່ງຮ້ອຍຊ້ຳ. ໂດຍ. ແລ້ວເຮັດເຕົາໜ້າອັນໃສ່ອີກແລ້ວເນາະ. ເຕົາໜ້າໃສ່ແລ້ວ. ກໍວ່ານັ້ນກະ ມັນ ເຮົາກໍໄລ່ແບບຊີ້ກໍໄດ້ ມັນ ໂດຍ ເຮົາກໍໄລ່ເພິ່ນຄົບຕາມເພິ່ນຮັກຫັ້ນ ແລ້ວກະ ເມື່ອຫຼາຍເພິ່ນກໍບໍ່ຮັກດອກ. ເມື່ອຫຼາຍເພິ່ນບໍ່ຮັກ ບໍ່? ຢ່າເຮັດພິສູດແລ້ວບັດນີ້ ມື້ໜ້າເຮັດບໍ່ພິສູດ. ເອົາໄວໆເດີ ເຈັບທ້ອງເດີ. ໂດຍ. ກໍວ່າກິນຢາແລ້ວມັນຍັງບໍ່ໄຄແດ່ ແລ້ວກໍ ໄປຫາໝໍ. ໄປຫາໝໍເດ້. ໂດຍ. ມີບໍ່ຄລີນິກຢູ່ໃກ້? ມີຢູ່ເດ້. ກິນເຂົ້າແລ້ວ ສັກຢາເດ້ ເຫັນບໍ່? ໂດຍ. ກິນໄປແບບເບົາ ຂໍໂທດເດີ ມັນກິ້ວຂຶ້ນເລີຍ. ນ້ອງກໍຍັງຢາກໄຫ້. ມັນບິດບໍ່? ໂອ້ຍ ເກືອບຕາຍ ມັນບິດ. ເວລາມັນຊິກິ້ວມັນເປັນບົດເປັນບົດບໍ່? ບາດດຽວເລີຍ. ກິ້ວຄືກິ້ວຄືນ້ອງກໍ ໂອ້ ຈັ່ງຊິວ່າ ເປັນໄຫ້ບໍ່ໄດ້ ຍຸມ ຍຸມ ພຸ້ນໄດ້ຢາເຮັດ. ເອົາຢາໃຫ້ມັນກິນມັນກໍເຊົາແຫຼະ. ໄປຫຼາຍໆບ່າວ. ໄປຫາຖ່ານກ່ອນ. ຍັງຊິໄປຫາຖ່ານເດີ. ໂດຍ ຍັງຊິໄປຫາຖ່ານອີກຢູ່. ໂດຍ ຫາຖ່ານແລ້ວ ທຳງານແລ້ວບັດນີ້. ທຳງານ. ໂດຍ ມັນແລ້ວໄວໆ ຈະພັກຜ່ອນ. ປີ ໂດຍ ຊິຮອດປີໃໝ່ແລ້ວນີ້. ໂດຍ. ມາໃໝ່ມາ. ປີໃໝ່ກໍຊິກິນໄດ້ຢູ່ບໍ່? ກິນແຕ່ປາໄດ້ແລ້ວ. ປາຕ້ອງມີບໍ່? ປາໃສ? ປາໃນໜອງ. ປາໜອງໃສ? ໜອງເຈ້ເພິ່ນ. ມີ ເພິ່ນມີໜອງບໍ່? ໂດຍ. ອໍ ປີໃໝ່ບ່າວກິນຢູ່ໃສ? ວ່າແລ້ວ ກໍຄືກັນກັບເຈົ້າແຫຼະ ຂ້ອຍກໍໄດ້ຈັກຊິໄປໃສ. ບໍ່ ເຮືອນນັ້ນແຫຼະ. ແມ່ນເລີຍ ບໍ່ເຄີຍໄດ້ເຂົາດອກ ໂອ້ຍ ບໍ່ມັກດອກ. ນອນເຮືອນດີກວ່າບ່າວ. ເຂົ້າຫຼາເຂົ້າເລວ ຈັ່ງມີແຕ່ເຂົ້ານອນນະຕິ. ໂອ້ຍ ມັນໜາວ ບໍ່ເຂົ້າໃຈຫຼາຍບ່າວ. ໄປເດີບ່າວ ວ່າຈະໄປຫານ້ອງທອງມີກ່ອນ. ໂດຍ ໄປຖາມໄຖ່ເພິ່ນກ່ອນເປັນຈັ່ງໃດ. ໄດ້ແດ່ໄດ້. ລອບແລກກໍເບົາຕຽງມາ ບັດນີ້ມື້ຄືນນີ້ເພິ່ນກໍມາຫານ້ອງ. ບໍ່? ນ້ອງຄ່ຳບໍ່? ມາແລ້ວ. ໂດຍ. ຄ່ຳບໍ່? ມື້ນີ້ກໍກະວ່າປະມານຈັກອັນຊອບນະ ໄດ້ 40 ຢູ່ເດ້. ຍັງເຫຼືອຢູ່ຫັ້ນໃດ. ໂດຍ. ໄປລະບ່າວ ໄປກ່ອນ ມັນຊິຄ່ຳ ມາຜູ້ດຽວຊ້ຳມື້ນີ້ກະ. ໂອ້ ຢ້ານໄດ້. ຜີຫຼອກເດ້ ຜີຫຼອກເດ້. ເວລາບໍ່ກິນນະ ບິກ. ພີ່ນ້ອງເອີຍເນາະ ທາງບ່າວແສນຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນ ໄປຫານ້ອງທອງມີກ່ອນ ພີ່ນ້ອງເອີຍເນາະ. ທາງນ້ອງດຳເພິ່ນກໍບໍ່ສະບາຍກະໂຕ ເຈັບທ້ອງວ່າຊັ້ນນະ ກິນຊີ້ນເຈັບທ້ອງ. ເອົາ ຜິດພາດປະການໃດ ຂໍໂທດຂໍອະໄພ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ ລ່ຳລາໄປກ່ອນພີ່ນ້ອງເນາະ ຢູ່ດີມີແຮງ ຖ້າວ່າຄຳເວົ້າຄຳຈາໃດເວົ້າຜິດພາດຈັ່ງໃດກໍຂໍໂທດຂໍອະໄພເນາະ ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.